ກໍສະບາຍດີອີກຕື່ມເທື່ອໜຶ່ງເນາະ. ກະໃນບົດທີ່ແລ້ວນີ້ເນາະ ພວກເຮົາກະໄດ້ ວິເຄາະເນາະ ຫາຄວາມຕ້ອງການນ້ຳຂອງພືດໃດພືດໜຶ່ງເນາະ ໃນແຕ່ລະວັນນີ້ເນາະ. ກະຫຼັງຈາກທີ່ພວກເຮົາໄດ້ ວິເຄາະເນາະ ຄວາມຕ້ອງການນ້ຳຂອງພືດໜຶ່ງໆເນາະ ຕໍ່ວັນໜຶ່ງແລ້ວເນາະ ພວກເຮົາກະຮູ້ໄດ້ວ່າເນາະ ພືດດັ່ງກ່າວນີ້ເນາະ ຕ້ອງການນ້ຳຈັກມິລລິແມັດ ຕໍ່ໜຶ່ງວັນແທ້ເນາະ. ນັ້ນມັນຈະເປັນຄ່າທີ່ວ່າມາດຕະຖານເນາະ ທີ່ວ່າພືດຕ້ອງການເນາະ. ຄັນຖ້າຫາກວ່າ ຄືຂ້າພະເຈົ້າໄດ້ເວົ້າໄປແລ້ວເນາະ ພື້ນທີ່ໃດເນາະ ມີປະລິມານຝົນທີ່ພຽງພໍເນາະ ກໍພວກເຮົາກໍບໍ່ຈຳເປັນຈະຕ້ອງໄດ້ໃຫ້ນ້ຳຕື່ມເນາະ. ໃນການໃຫ້ນ້ຳຕື່ມນີ້ເນາະ ພວກເຮົາຈະເອີ້ນວ່າ ການໃຫ້ນ້ຳແບບຊົນລະປະທານເນາະ ແບບຊົນລະປະທານ. ຕົວຢ່າງເນາະ ການເຮັດນາປູກເຂົ້າວ່າຊັ້ນຊະເນາະ. ແນ່ນອນເນາະ ໃນປັດຈຸບັນນີ້ເນາະ ປະລິມານນ້ຳຝົນເນາະ ຈະບໍ່ເປັນປົກກະຕິເນາະ. ບາງບ່ອນເນາະ ກະແຫ້ງແລ້ງເນາະ, ບາງບ່ອນນ້ຳກະ ບໍ່ພຽງພໍເນາະ. ຄັນຖ້າຫາກວ່າເນາະ ມີປະລິມານນ້ຳທີ່ວ່າ ພຽງພໍແລ້ວເນາະ ວິທີການໃຫ້ນ້ຳ ແມ່ນບໍ່ຈຳເປັນເນາະ. ຖ້າຫາກວ່າບໍ່ພຽງພໍ ເຮົາຈຳເປັນຈະຕ້ອງໄດ້ເພີ່ມນ້ຳຊົນລະປະທານເຂົ້າໄປຕື່ມເນາະ. ນັ້ນເປັນຄອນເຊັບເບື້ອງຕົ້ນເນາະ ທີ່ເຮົາຈະໄດ້ສຶກສາກັນໃນມື້ນີ້. ສະນັ້ນເນາະ ມາຮອດນີ້ເຮົາກໍເປີດໂປຣແກຣມຂຶ້ນມາເປັນປົກກະຕິເນາະ ແລ້ວກໍຄລິກເຂົ້າຄວາມຕ້ອງການຂອງພືດນີ້ເຊັ່ນເຄີຍເນາະ. ກໍຈະປາກົດ ໜ້າຕ່າງທີ່ວ່າລະອຽດພໍສົມຄວນເນາະ ໃນໂປຣແກຣມດັ່ງກ່າວເນາະ. ທີ່ຜ່ານມາພວກເຮົາໄດ້ ຮຽນແລ້ວເນາະ ຄ່າການລະເຫີຍຂອງພືດມາດຕະຖານເນາະ, ຄ່າຄວາມຕ້ອງການນ້ຳຂອງພືດໂດຍມາດຕະຖານເນາະ. ບັດນີ້ພວກເຮົາຈະມາຮຽນ ຫຼືວ່າມາສຶກສາກັນເວົ້າເລື່ອງ ຄວາມຕ້ອງການນ້ຳ ຊົນລະປະທານເນາະ. ຂ້າພະເຈົ້າຈະຂໍເນັ້ນໜັກໃສ່ເນາະ ຂໍເນັ້ນໜັກໃສ່ໂດຍສະເພາະເນາະ ພວກເຮົາຈະເວົ້າ ເລື່ອງເຂົ້າເນາະ ເປັນພືດຫຼັກໆເນາະ. ສ່ວນພືດອື່ນກະນຳໃຊ້ຮູບແບບດຽວກັນນີ້ເນາະ. ອັນນີ້ຂ້າພະເຈົ້າຈະຂໍຍົກເລື່ອງເຂົ້າມາອະທິບາຍເນາະ. ກໍແລ້ວກໍຕິກໄປເລີຍເນາະ, ຕິກເຂົ້າໃນຊອບແວ ຫຼືວ່າໃນໜ້າຕ່າງຂອງພວກເຮົານີ້ເລີຍເນາະ. ມັນຈະປາກົດໜ້າຕ່າງດັ່ງກ່າວນີ້ຂຶ້ນມາໃຫ້ພວກເຮົາເຫັນເນາະ, ພວກເຮົາເຫັນ. ໃນໝວດນີ້ເນາະ ພວກທ່ານຈະເຫັນ ວ່າຄ່າຄວາມຕ້ອງການນ້ຳຊົນລະປະທານຂອງພືດເນາະ ເອົາລວມໆເນາະ ຄັນຖ້າພວກເຮົາຈະເນັ້ນໃສ່ເລື່ອງເຂົ້າເນາະ ກໍຈະເປັນຄ່າຄວາມຕ້ອງການນ້ຳ ຊົນລະປະທານຂອງເຂົ້າ ວ່າຊັ້ນຊະເນາະ. ເບິ່ງນີ້ເນາະ ມັນຈະມີຕົວອັກສອນຫຍໍ້ເນາະ ອັນທີ່ຜ່ານມາເນາະ ET crop ນີ້ພວກເຮົາຮູ້ແລ້ວເນາະ ເປັນຄ່າຄວາມຕ້ອງການນ້ຳຂອງພືດ. ສ່ວນ SAS ນີ້ຍັງບໍ່ທັນໄດ້ຮັບຮູ້ເທື່ອວ່າມັນແມ່ນຫຍັງ ແລະ PRED ນີ້ກໍຄືແມ່ນຫຍັງເນາະ WL ນີ້ແມ່ນຫຍັງເນາະ ແລ້ວກໍ PE ນີ້ແມ່ນຫຍັງເນາະ. ສະນັ້ນ ຂ້າພະເຈົ້າກໍຊິຂໍອະທິບາຍໂດຍຫຍໍ້ເລີຍເນາະ. Z ນີ້ກໍຄືຄ່າ ບໍລິມານນ້ຳທີ່ຕ້ອງການສຳລັບການບົ່ມດິນ ກ່ອນກຽມດິນເນາະ. ເວົ້າໄປກໍຈະໄດ້ກ່ຽວຂ້ອງໄປເລື່ອງສາຍການປູກເຂົ້າ ການເຮັດນາຫັ້ນແຫຼະເນາະ ກໍຄືການເອົານ້ຳເຂົ້າໃນນາຫັ້ນ ວ່າເຮົາຕ້ອງການບໍລິມານນ້ຳສ່ຳໃດ ທີ່ຈະເອົາເຂົ້າໃນນາຫັ້ນນະເນາະ ກ່ອນກຽມດິນນີ້ ບົ່ມດິນນີ້ ວ່າຊັ້ນຊະ ເນາະ. ຄ່າຕໍ່ມາກໍຄືຄ່ານີ້ເນາະ PRED ນີ້ກໍຄືບໍລິມານຂອງການຮົ່ວຊຶມຂອງນ້ຳອອກຈາກພື້ນທີ່. ແນ່ນອນເນາະ ໃນພື້ນທີ່ໃດໜຶ່ງເນາະ ການຮົ່ວຊຶມເນາະ ມັນເປັນປາສະຈາກບໍ່ໄດ້ ໂດຍສະເພາະການເຮັດນານະເນາະ ມັນຈະມີຮົ່ວຊຶມອອກຈາກຄັນນາບໍ ຮົ່ວຊຶມອອກຈາກ ຊ່ອງວ່າງຂອງດິນບໍ ຕ່າງໆເນາະ ຄືທີ່ທ່ານຮູ້ນັ້ນເນາະ. WL ນີ້ກໍຄືບໍລິມານນ້ຳທີ່ຕ້ອງຮັກສາໃນພື້ນທີ່ເນາະ. ໝາຍຄວາມວ່າໃນນາໜຶ່ງທົ່ງວ່າຊັ້ນເນາະ ພວກເຮົາຈະຕ້ອງຮັກສານ້ຳໃຫ້ຢູ່ໃນລະດັບເທົ່າໃດ ບໍລິມານລົງເລິກຂອງນ້ຳຈັກເຊັນ ລົງເນາະ ເລິກຂອງນ້ຳຈັກເຊັນ ຈັກມິນລີ ຈັ່ງຊັ້ນເນາະ. PE ນີ້ກໍຄືບໍລິມານນ້ຳຝົນທີ່ເປັນປະໂຫຍດ ຝົນທີ່ເປັນປະໂຫຍດ. ນ້ຳຝົນທີ່ເປັນປະໂຫຍດນີ້ເນາະ ໃຫ້ທ່ານເຂົ້າໃຈວ່າເນາະ ຝົນທີ່ຕົກລົງມານີ້ເນາະ ຕົກລົງມາເນາະ ສ່ວນໜຶ່ງເນາະ ມັນຈະຊຶມ ແລະ ໄຫຼໜີເນາະ ເກີດຈາກການໄຫຼໜີ, ສ່ວນສອງຈະຊຶມລົງພື້ນດິນເນາະ ແລະ ສ່ວນສາມນີ້ເນາະ ໝາຍຄວາມວ່າຝົນທີ່ຊຶມລົງໄປຢູ່ໃນຕິດໃກ້ໆກັບຮາກພືດເນາະ ແລະ ພືດດູດກິນໄດ້ນັ້ນເນາະ ຈະເອີ້ນວ່າຝົນທີ່ເປັນປະໂຫຍດເນາະ ຝົນທີ່ເປັນປະໂຫຍດເນາະ. ຢາກໃຫ້ທ່ານເຂົ້າໃຈຈັ່ງຊັ້ນໃນເບື້ອງຕົ້ນກ່ອນເນາະ ເອົາລົງສູ່ຂອງພວກເຮົາກ່ອນ ວ່າພວກເຮົາເຮັດແນວໃດເນາະ. ກະອັນຕາມສູດນີ້ເນາະ ທີ່ຂ້າພະເຈົ້າໄດ້ສະແດງໃຫ້ເຫັນນີ້ເນາະ ຈະອອກຂໍ້ອະທິບາຍເພີ່ມເຕີມເລີຍຊະເນາະ ວ່າບໍລິມານຝົນທີ່ເປັນປະໂຫຍດນີ້ເນາະ ຂ້າພະເຈົ້າກໍໄດ້ຮວບຮວມມາໄວ້ນີ້ໃຫ້ເນາະ ໃຫ້ທ່ານຄລິກເອົານີ້ເນາະ ຄລິກເອົານີ້ເນາະ ມັນຈະມີບໍລິມານຝົນທີ່ເປັນປະໂຫຍດນີ້ ອັນນີ້ເນາະ ຂໍໜ້າຕ່າງນີ້ກ່ອນເນາະ ນີ້ເນາະ ໝາຍຄວາມວ່າເນາະ ບໍລິມານຝົນໃນເດືອນ P ນີ້ເນາະ ບໍລິມານຝົນທີ່ເປັນປະໂຫຍດກໍຄື PE ເນາະ ມິນລີແມັດຕໍ່ເດືອນນີ້ ໝາຍຄວາມວ່າເນາະ ຖ້າຫາກວ່າໃນເດືອນນັ້ນນະເນາະ ອີງໃສ່ອຸຕຸນິຍົມວິທະຍາ ເພິ່ນໄດ້ແຈ້ງມາວ່າເນາະ ຝົນທີ່ຕົກໃນເດືອນນີ້ເນາະ 160 ມິນລີແມັດຕໍ່ເດືອນເນາະ ໝາຍຄວາມວ່າຝົນທີ່ເປັນປະໂຫຍດຈະມີຢູ່ແຕ່ພຽງແຕ່ 95 ເນາະ 95 ຫຼື 96 ນີ້ເນາະ ຕາມຕົວເລກທີ່ທ່ານໄດ້ເຫັນນີ້ເນາະ. ຈາກນັ້ນຂ້າພະເຈົ້າກໍຊິອະທິບາຍຄ່າວໆໃນເບື້ອງຕົ້ນກ່ອນ ວ່າເລື່ອງຝົນທີ່ເປັນປະໂຫຍດເນາະ ປິດໄປກ່ອນເນາະ. ເມື່ອເຮົາຮູ້ບໍລິມານຝົນທີ່ເປັນປະໂຫຍດແລ້ວເນາະ ຫຼືວ່າເຂົ້າໃຈຕ່າງໆໄດ້ແລ້ວ ພວກເຮົາກໍຈະມາວິເຄາະເບິ່ງເນາະ ຄວາມຕ້ອງການນ້ຳຂອງພືດເນາະ ເອົາມາແຕ່ໃສເນາະ ກໍຄືຄ່າຕົວດັ່ງກ່າວນີ້ເນາະ. ສົມມຸດວ່າເຮົາໄດ້ຄ່າໄປແລ້ວເນາະ ຕົວຢ່າງ 0.22 ເນາະ ຄືເຮົາຜ່ານມາເຮົາໄດ້ຄຳນວນຫັ້ນເນາະ ກໍຄືບໍລິມາດທີ່ຕ້ອງການນ້ຳສຳລັບການໝູນວຽນຄວາມເຂັ້ມຂຸ້ນເດ້ ເຮົາຕ້ອງການບໍລິມາດຕົວເທົ່າໃດເນາະ ຕົວຢ່າງວ່ານະ 0.22 ແມັດກ້ອນ ຕົວຢ່າງວ່າເນາະ. PE ນີ້ກໍຄືອັດຕາການຮົ່ວຊຶມອອກຈາກພື້ນທີ່ເດ້ເນາະ ກໍຈະເຊົາໄປເລີຍເນາະ 0.001 ຕົວຢ່າງເນາະ ຕົວຢ່າງ ບໍລິມານນ້ຳທີ່ຕ້ອງຮັກສາໃນພື້ນທີ່ເດ້ເນາະ ຕົວຢ່າງວ່າ ລົງເລິກ 2 ເຊັນເນາະ ພື້ນທີ່ຂະໜາດ 40 ຄູນ 40 ສົມມຸດວ່າຫັ້ນນະ ເຮົາໄລ່ເປັນບໍລິມາດອອກມາໄດ້ເນາະ. ເອົາຕົວຢ່າງວ່າ ເຮົາຈະເອົາລວງກວ້າງຄູນລວງຍາວຂອງພື້ນທີ່ ແລ້ວກໍຄູນລວງເລິກຂອງບໍລິມານຂອງນ້ຳຫັ້ນເນາະ ເຮົາກໍຈະໄດ້ເປັນບໍລິມານຂອງນ້ຳທີ່ຕ້ອງຮັກສາເນາະ. ກໍຕົວຢ່າງເຂົາເຈົ້າກໍເຮັດຕົວຢ່າງເອົາ 0.04 ເນາະ ຕົວຢ່າງເນາະ ຕົວຢ່າງ PE ນີ້ເນາະ ຝົນທີ່ເປັນປະໂຫຍດນີ້ເນາະ ຕົວຢ່າງເນາະ ຖ້າຫາກວ່າເນາະ ກັບຄືນໃນເບິ່ງໃໝ່ ຕົວຢ່າງເດືອນນີ້ມັນຕົກ 200 ກໍຝົນທີ່ເປັນປະໂຫຍດກໍມີຢູ່ 135 ກໍໃສ່ເຂົ້າໄປໂລດເນາະ 135 ເນາະ ແລ້ວກໍວິເຄາະ ວິເຄາະນີ້ເນາະ ອັນນີ້ມັນຈະອອກຄ່າລົບ ຕິດຄ່າລົບກໍບໍ່ເປັນຫຍັງເນາະ ເພາະວ່າເນື່ອງຈາກມັນເປັນຕົວເລກທີ່ພວກເຮົາຄາດຄະເນເອົາຊື່ໆເນາະ ມັນບໍ່ເປັນຕົວເລກຕົວຈິງເນາະ. ແຕ່ຖ້າຫາກວ່າເນາະ ຕົວຈິງມັນຈະບໍ່ມີຄ່າລົບຄືລັກສະນະນີ້ເນາະ ຕົວຈິງມັນຈະມີຄ່າລົບຄືລັກສະນະນີ້ເນາະ ເນາະ. ແລ້ວພວກເຮົາກໍຈະໄດ້ຄວາມຕ້ອງການນ້ຳຊົນລະປະທານນີ້ເທົ່ານີ້ມິນລີແມັດຕໍ່ເດືອນເນາະ ເທົ່ານີ້ມິນລີແມັດເນາະ. ນີ້ກໍເປັນການວິເຄາະໃນເບື້ອງຕົ້ນເນາະ ທີ່ຂ້າພະເຈົ້າໄດ້ນຳສະເໜີແກ່ພວກທ່ານນັ້ນ ຫວັງວ່າຈະເປັນປະໂຫຍດຢ່າງຍິ່ງ. ຄັນຖ້າຫາກວ່າເນາະ ທ່ານໃດມີຄວາມຊ່ຽວຊານທາງດ້ານການຊົນລະປະທານ